ສະບາຍດີເນາະ, ມື້ນີ້ມອນຈະມາສອນວິທີນຳໃຊ້ເຄື່ອງມືຊ່ວຍໃນການວິເຄາະເນາະ. ມອນຈະລົບອອກກ່ອນ, ກໍຄືພວກນີ້ຈະລົບອອກກ່ອນເນາະ. ລົບອອກໝົດເລີຍ. ເມື່ອເວລາເອົາເຂົ້າມາ ໜ້າຕາມັນຈະເປັນແບບນີ້ເນາະ. ວິທີເອົາເຄື່ອງມືເຂົ້າມານຳໃຊ້ ທຸກຄົນສັງເກດ Forex ນີ້ເນາະ ຫຼືວ່າ FX ນີ້ ຄລິກເຂົ້າໄປເນາະ. ຕົວຢ່າງວ່າມອນຈະເອົາ MACD ເນາະ. ມັນຈະມີ MACD Cross ນີ້ເນາະ, MACD Cross ທີ່ຈະເຫັນ volume ນຳເນາະ, ແລ້ວກະ MACD ເນາະ. MACD Cross ມັນຈະເປັນແບບນີ້ເນາະ. ນີ້ເປັນເສັ້ນ ເຮົາສາມາດປ່ຽນໄດ້ເນາະ, ເສັ້ນເຮົາສາມາດປ່ຽນສີໄດ້. ເຮົາຊິເລືອກສີຫຍັງກໍໄດ້ເນາະ. ຕົວຢ່າງວ່າອີເລືອກສີບໍ່ຊັ້ນເນາະ. ບາດນີ້ເຮົາຈະມາເຂົ້າ FX ຫຼືວ່າ Forex ນີ້ອີກເນາະ. ມັນຈະເອົາ MACD ລະເນາະ. MACD ຕົວນີ້ມັນຈະເຫັນ volume ພ້ອມ ແລ້ວກະເສັ້ນຕັດກັນ, ສ່ວນຫຼາຍມັນມັກຈະໃຊ້ຕົວນີ້ເນາະ. ແລ້ວສຳລັບໃຜທີ່ວ່າຢາກໃຊ້ເຄື່ອງມືຕ່າງໆ ແມ່ນເອົາບົນ FX ນີ້ເນາະ, ມັນມີຄົບມີຫຼາຍເນາະ, ມັກຖະໜັດຕົວໃດກໍໃຊ້ຕົວນັ້ນເນາະ. ແລ້ວບາດນີ້ວິທີຂີດແນວຮັບແນວຕ້ານ, ທຸກຄົນສັງເກດແນວອັນເມັດຂຽວໆໜ້ອຍໆນີ້ເນາະ. ເອົາຄລິກເຂົ້າມາ ເຮົາຊິເອົາຕົວໃດເນາະ. ຕົວຢ່າງວ່າມອນຊິຂີດຕົວນີ້ເປັນເສັ້ນແນວຮັບແນວຕ້ານເນາະ. ເມື່ອເຮົາເລືອກແລ້ວ ເຮົາກໍຈິ້ມໃສ່ໜ້າຈໍເຮົານີ້ນີ້, ເຮົາຈະຂີດແນວຮັບແນວຕ້ານ, ເຮົາຈະຂີດໃສ່ເຄື່ອງມືຕ່າງໆເນາະ. ລູກສອນອີ່ຫຍັງເນາະ. ນີ້ວິທີນຳໃຊ້ເຄື່ອງມື ອັນນັ້ນຢູ່ຂ້າງຊ້າຍມືນີ້ເນາະ. ຖ້າເຮົາບໍ່ມັກໃຊ້ມັນ ເຮົາກໍແປະໄວ້ເນາະ, ເອົາອອກໄວ້. ຖ້າເຮົາຕ້ອງການກໍຄລິກເອົາອອກມາເນາະ. ນີ້ວິທີນຳໃຊ້ເຄື່ອງມືເນາະ. ເຮົາສາມາດຍໍກຣາຟ ຊູມກຣາຟໄດ້ ຕາມໃຈເຮົາເນາະ.